ນີ້ແມ່ນເຄື່ອງມືໃນການປະເມີນຄວາມເຂັ້ມແຂງຂອງຄຣິສຕະຈັກ. ຕາມພະຄຳກິດຈະການບົດທີ 2 ຂໍ້ 37 ເຖິງ 47 ເປັນຄຳສັ່ງ 10 ຄຳສັ່ງຂອງພະເຢຊູ ກ່ອນພະເຢຊູຈະຂຶ້ນເມືອເທິງຟ້າສະຫວັນ. ເຮົາເຫັນວ່າຄຳສັ່ງຂອງພະເຢຊູຄືໃຫ້ສາວົກໄດ້ເຮັດຕາມທຸກສິ່ງທີ່ພະເຢຊູໄດ້ສັ່ງໄວ້. ອັນຢູ່ໃນຫັ້ນເຮົາເຫັນວ່າມີການປະກາດຂ່າວປະເສີດເນາະ ແລະ ຜູ້ທີ່ເຊື່ອກໍຮ່ວມກັນປະຈຳ ແລະ ເຂົາເຈົ້າກໍເລີຍມີການບັບຕິສະມາ ແລະ ກະສະແດງຄວາມຮັກຕໍ່ກັນ ໄດ້ເຮັດການອັດສະຈັນ ພະວິນຍານບໍລິສຸດເຈົ້າເຄື່ອນໄຫວ ແລະ ມີການອະທິຖານຮ່ວມກັນ ແລ້ວກະສຶກສາພະຄຳພີຮ່ວມກັນ ແລ້ວມີການຖວາຍເນາະ ແລ້ວກະມີການພົບກັນປະຈຳເປັນກຸ່ມ ເປັນຄຣິສຕະຈັກ ແລະ ມີການສ້າງສາວົກ ມີການເຮັດສິນມະຫາສະໜິດ ແລ້ວປະເຊີນຕໍ່ການຖືກຂົ່ມເຫງ ຫຼືວ່າຄວາມຍາກລຳບາກ ເມື່ອມີການຂັດຂວາງ ຫຼືມີການຄັດຄ້ານກ່ຽວກັບຄວາມເຊື່ອ ເຂົາເຈົ້າກະຜ່ານໄປໄດ້. ອັນນີ້ເອີ້ນວ່າການປະເມີນ ໃນຄຣິສຕະຈັກໃດທີ່ເຮັດຄົບ 10 ຢ່າງນັ້ນ ຈະເປັນຄຣິສຕະຈັກທີ່ເຂັ້ມແຂງ ເໝືອນຄຣິສຕະຈັກຍຸກແລກໃນກິດຈະການ. ເພາະວ່າເຮົາເຫັນວ່າກິດຈະການຂອງອັກຄະສາວົກຂອງພະເຢຊູ ເຂົາເຈົ້າໄດ້ຜ່ານເລື່ອງທັງໝົດນີ້ ແລ້ວກະເລີຍສົ່ງຜົນໄປເຖິງການເສີມສ້າງ ຫຼືວ່າການຂະຫຍາຍຄຣິສຕະຈັກໄປທົ່ວໂລກຈົນເຖິງປັດຈຸບັນນີ້ເນາະ. ຊຶ່ງເຮົາສາມາດປະເມີນຄຣິສຕະຈັກຂອງເຮົາໄດ້ ຫຼືວ່າກຸ່ມສາວົກທີ່ເຮົາກຳລັງສ້າງຢູ່ໄດ້ ໂດຍການປະເມີນ ກໍຄືບ້ານເນາະ ເຮົາອາດຈະຂຽນຊື່ບ້ານຢູ່ນີ້ເນາະ ບ້ານຫຍັງ ແລ້ວກະເລີ່ມປີໃດ ເດືອນໃດເນາະ ຖ້າບໍ່ຈື່ເດືອນກະໃສ່ແຕ່ປີໃດ ແລ້ວຜູ້ນຳຊື່ຫຍັງເນາະ ແລ້ວກຸ່ມນີ້ຊົນເຜົ່າຫຍັງເນາະ ມີຊົນເຜົ່າຫຍັງແດ່ ເປັນຊົນເຜົ່າຫຍັງ ເປັນກຸ່ມຄົນໃດເນາະ ແລ້ວກະສຳລັບຜູ້ທີ່ເຊື່ອເນາະ ມີຈັກຄົນ ອັນນີ້ເປັນແບບນີ້ ຄືເຮົາເປັນຂໍ້ມູນປະເມີນບ້ານນີ້. ຫຼັງຈາກນັ້ນ ຄຣິສຕະຈັກນີ້ໄດ້ໄປສ້າງບ່ອນໃດແດ່? ຕົວຢ່າງ ອັນນີ້ເປັນລຸ້ນທີ 1 ເນາະ ລຸ້ນທີ 1 ຂອງກຸ່ມນີ້ ກະເຮັດຄືກັນ ມີຂໍ້ມູນ ມີບ້ານ ມີປີໃດທີ່ເລີ່ມກຸ່ມນີ້. ຫຼັງຈາກນັ້ນເຮົາກະເລີຍປະເມີນເອົາຮູບພາບ ຫຼືວ່າສັນຍະລັກນີ້ລົງໄປ. ຖ້າວ່າເຂົາເຈົ້າເຮັດເບິດ 10 ຢ່າງນະ ເຮັດໄດ້ເບິດ 10 ຢ່າງ ເຮົາກະເລີຍເຮັດເລກ 10 ກະໄດ້ເນາະ ນີ້ເອົາເລກ 10 ໃສ່ກະໄດ້ ກະສະແດງວ່າມີຄົບແລ້ວ ເຂົາເຈົ້າເປັນຄຣິສຕະຈັກທີ່ເຂັ້ມແຂງແລ້ວ. ແລ້ວລຸ້ນທີ 2 ອັນນີ້ລຸ້ນ 1 ເນາະ ອັນນີ້ເອີ້ນວ່າລຸ້ນທີ 2 ລຸ້ນທີ 2 ລຸ້ນທີ 2 ເຂົາເຈົ້າເຮັດຫຍັງໄດ້ແດ່? ເຮົາກະເລີຍປະເມີນຄືກັນເນາະ ມີບ້ານ ມີປີ ຊື່ຜູ້ນຳ ຊົນເຜົ່າ ແລ້ວກະຈຳນວນຜູ້ທີ່ເຊື່ອໃນກຸ່ມນີ້ ມີຫຍັງແດ່ທີ່ເຂົາເຈົ້າໄດ້ເຮັດໄດ້ແລ້ວ? ການປະເມີນກໍເພື່ອວ່າຢາກຊ່ວຍເນາະ ກຸ່ມນີ້ ຫຼືວ່າໜ່ວຍນີ້ ຄຣິສຕະຈັກນີ້ ມີແຜນທີ່ຈະໄປຊ່ວຍກຸ່ມໃໝ່ ກໍຄືຕົວຢ່າງ ອັນນີ້ຄືຖ້າວ່າເຂົາເຈົ້າເຮັດບໍ່ຄົບ 10 ຢ່າງເນາະ ເຮົາກໍຊິເຮັດເປັນວົງວົນແບບບໍ່ໄດ້ຕິດກັນເນາະ ເປັນແບບຈຸດໆໆໆແບບນີ້ ເຮົາສະແດງວ່າຍັງບໍ່ໄດ້ເປັນຄຣິສຕະຈັກທີ່ເຂັ້ມແຂງເທື່ອ. ສະນັ້ນຜູ້ນຳ ໜຶ່ງ ສອງ ສາມ ນີ້ ກໍມີແຜນວ່າຕໍ່ໄປຈະຊ່ວຍກຸ່ມນີ້ແນວໃດ? ຕົວຢ່າງເຂົາເຈົ້າຍັງບໍ່ໄດ້ຮັບບົດຮຽນເລື່ອງການຍຶດອຳນາດຂອງພະເຈົ້າ, ເລື່ອງການວາງໃຈຂອງພະເຈົ້າເທື່ອ, ຈາກພະເຈົ້າເທື່ອເນາະ, ຍັງບໍ່ໄດ້ເຮັດສິນມະຫາສະໜິດ, ໜ່ວຍການຖວາຍອີ່ຫຍັງຕ່າງໆ. ອັນນີ້ກໍຄືກັນ, ຖ້າຍັງບໍ່ມີ ເຮົາກໍແຕ້ມຢູ່ນອກ, ຖ້າວ່າເຂົາເຈົ້າເຮັດໄດ້ ເຮົາກໍເອົາເຂົ້າໃນຂ້າງໃນ ແລະ ຖ້າວ່າເຂົາເຈົ້າເຮັດໄດ້ທັງ 10 ຄຳສັ່ງແລ້ວ ເຮົາກໍເລີຍເຮັດຈອດກັນແບບນີ້ເນາະ, ເຮັດເປັນວົງວົນເລີຍ, ເປັນວົງວົນແບບນີ້ແຫຼະ 10 ຢ່າງ. ອັນນີ້ຄືການປະເມີນຄຣິສຕະຈັກທີ່ເຂັ້ມແຂງ ແລະ ການວາງແຜນທີ່ຈະຊ່ວຍຄຣິສຕະຈັກໃໝ່ ຫຼືວ່າລຸ້ນຕໍ່ໄປນະ, ລຸ້ນໃໝ່. ອັນນີ້ຄືການປະເມີນ.